FC ສົນໃຈຢາກຈີບແບບນີ້ເນາະ ໃຫ້ຈີບໄດ້ບໍ່? ໄດ້. ຄົນໄທຈີບໄດ້ບໍ່? ໄດ້. ເອົາ ມາເຫັນຜູ້ສາວກຳລັງກູ້ເຄື່ອງ ສະບາຍເລີ ກະໜຶ່ມ ຖືກບໍ່? ແປວ່າຫຍັງ? ສະບາຍດີຜູ້ສາວ. ກະໜຶ່ມແປວ່າຜູ້ສາວເນາະ ສະບາຍເລີແປວ່າສະບາຍດີ. ອັນນີ້ແມ່ນສາວນັກຮຽນຢູ່ບ້ານນາໂຮມເນາະ. ຊື່ຫຍັງຜູ້ສາວນີ້? ອຽງຄຳ. ອຽງຄຳ. ເຂົ້າ ມ.ຫຍັງແລ້ວ? ມ.6. ມ.6 ເຂົ້າຢູ່ໃສໂຮງຮຽນ? ຢູ່ ມສ ນາໂຮມ. ມສ ນາໂຮມນີ້. ອໍ ນີ້ຊື່ນາງອຽງຄຳ. ຜູ້ງາມເນາະ. ປັນເມີປີ? 17 ປີ. 17 ປີແລ້ວ. ມີກະໜຶ່ມແລ້ວບໍ່? ໂສດ. ໂສດ. ອັນຜູ້ບ່າວນີ້ເຮົາວ່າກະໜຶ່ມເດ້ ຜູ້ສາວເດ? ຜູ້ສາວກໍລະກະໜຶ່ມ. ຄືກັນເນາະ. ອໍ ຄືກັນ. ກ່ອນໜຶ່ມ ຫຼືວ່າກະໜຶ່ມ? ກ່ອນ. ກ່ອນໜຶ່ມ ແປວ່າຜູ້ບ່າວຜູ້ສາວ. ໂດຍ. ອໍ ມາເຫັນອັນ ເຫັນກະໜຶ່ມເນາະ ກະໜຶ່ມຢູ່ທີ່ບ້ານນາໂຮມ ເມືອງແບງ ແຂວງອຸດົມໄຊເນາະ ເຊິ່ງວ່າເປັນຜູ້ສາວນັກຮຽນຫ້ອງ ມ.7 ມ.6 ຕິ? ໂດຍ. ມ.6. ກໍຫຼັງນີ້ກໍມັກຂີ້ລືມເນາະ ທຳມະດາເນາະ ເຫັນອັນຜູ້ສາວງາມຕື່ນເຕັ້ນ ມາສຳພາດນ້ອງສາວຄົນງາມເນາະ. ພໍດີວ່າຈະກັບບ້ານ ແລ້ວກະບັງເອີນມາເຫັນນ້ອງສາວເພິ່ນກຳລັງເກັບເຄື່ອງຢູ່. ຊັກເຄື່ອງເອງເລີຍບໍ່? ໂດຍ. ມີແລ້ວບໍ່ຄົນຊັກເຄື່ອງໃຫ້ນີ້? ວ່າ ເອົາ ໃນຕອນນີ້ນ້ອງສາວເພິ່ນວ່າຍັງບໍ່ທັນມີຄົນຊັກເຄື່ອງໃຫ້ເທື່ອເນາະ. FC ທ່ານໃດໃຈດີເນາະ ມາຊັກເຄື່ອງໃຫ້ນ້ອງສາວເພິ່ນແດ່ເດີ. ຊັກເອງບໍ່? ມີເຄື່ອງຈັກບໍ່? ບໍ່. ບໍ່ມີເຄື່ອງຊັກເນາະ. ຊັກມືເນາະ. FC ຄົນໃດໃຈດີ ຊື້ເຄື່ອງຈັກ ຈັກຊັກເຄື່ອງເນາະ ໃຫ້ນ້ອງສາວເພິ່ນເດີ. ຊັກມືຜູ້ດຽວເລີຍເນາະ ແຟນກໍບໍ່ມີເນາະ ຄົນມາຈີບກໍບໍ່ມີ ຊັກເຄື່ອງກໍຊັກຜູ້ດຽວ ເຮັດວຽກເຮືອນຜູ້ດຽວເນາະ. ຮູ້ຄວາມເນາະ ຜູ້ງາມ. ຕັ້ງແຕ່ຂຶ້ນດອຍມານີ້ ຫາກໍເຫັນຜູ້ສາວງາມຄັ້ງແລກເນາະ ເຂົາເອີ້ນວ່າສາວງາມໃນປ່າເນາະ. ມື້ນີ້ກໍຄຸ້ມຄ່າທີ່ວ່າເດີນທາງໄກເນາະ ເດີນທາງມານີ້ ປ້າ ເກືອບຮອດ 100 ກິໂລນະ ມາເຫັນສາວງາມໃນປ່າ ເຫັນແລ້ວກໍບໍ່ຢາກກັບບ້ານເລີຍບັດນີ້. ເອົາພາບງາມໆເນາະມາຝາກ FC. ສົມມຸດວ່າ FC ສົນໃຈຢາກຈີບແບບນີ້ເນາະ ໃຫ້ຈີບໄດ້ບໍ່? ໄດ້. ຄົນໄທຈີບໄດ້ບໍ່? ໄດ້. ຄົນລາວຈີບໄດ້. ບໍ່ວ່າຈະເປັນຄົນລາວ ຫຼືວ່າຄົນໄທພາຍໃນ ຫຼືວ່າຕ່າງປະເທດເນາະ ສາມາດຈີບນ້ອງສາວເພິ່ນໄດ້. ນ້ອງສາວເພິ່ນວ່າຍັງໂສດຢູ່. ບ່າວຫຼັງກໍຈະມາເກັບພາບງາມໆເນາະ ສາວງາມໃນປ່າໃຫ້ FC ໄດ້ເບິ່ງເນາະ. FC ຄົນໃດໃຜທີ່ສົນໃຈ ຄອມເມັນໄດ້ເດີເນາະ. ນ້ອງສາວເພິ່ນຍັງໂສດ ຍັງຜູ້ງາມຢູ່ເນາະ ຍັງບໍ່ເຄີຍມີຄົນມາຈີບ. ເຄີຍມີແຟນແລ້ວບໍ່? ຍັງ. ບໍ່ເຄີຍມີແຟນເນາະ. ອໍ ນ້ອງສາວເພິ່ນວ່າຍັງບໍ່ເຄີຍມີແຟນເທື່ອ ຍັງຜູ້ງາມ. ເບິ່ງໄກໆກ່ອນ. ໂອ້ຍ ບ່າວຫຼັງຢູ່ໄກກ່ອນ ເພາະວ່າບ່າວຫຼັງຂີ່ລົດມາບໍ່ໄດ້ອາບນ້ຳເນາະ ດຽວຈະມີກິ່ນຕົວ. ຍັງບໍ່ໄດ້ອາບນ້ຳເທື່ອດຽວນີ້ ວ່າຊິກັບບ້ານລະ. ເອົາ ຕອນນີ້ບ່າວຫຼັງຈະລົບກວນເວລານ້ອງສາວເພິ່ນອີກ 5 ນາທີເນາະ. ນ້ອງສາວເພິ່ນວ່າໄດ້ຢູ່ ເພາະວ່າຕອນນີ້ກໍບໍ່ໄດ້ຟ້າວໄປວຽກ ແຕ່ວ່ານ້ອງສາວເພິ່ນອຸ້ມເຄື່ອງຢູ່. ໜັກບໍ່ຕອນນີ້? ໜັກບໍ່? ຫຼືວ່າເອົາເຄື່ອງໄປໄວ້ກ່ອນບໍ່ເນາະ? ດຸໝັ່ນຂະໜາດ ນ້ອງສາວເພິ່ນຊັກເຄື່ອງຜູ້ດຽວເລີຍ. ມື້ໜ້າຖ້າໄດ້ມາຈະຊັກເຄື່ອງໃຫ້ ເພາະວ່ານ້ອງສາວເພິ່ນໃຫ້ຖ່າຍຄລິບເນາະ. ລົບກວນນ້ອງສາວເພິ່ນ 10 ປາຍນາທີພຸ້ນເດ້ທັງໝົດນີ້. ຂໍເວລາຕື່ມ 5 ນາທີເນາະ. ດຽວມື້ໜ້າບ່າວຫຼັງຖ້າໄດ້ມາຈະຊັກເຄື່ອງໃຫ້ເປັນການຕອບແທນ. ປ້າ ເວລາຍິ້ມນີ້ງາມເນາະ. ມື້ອື່ນນີ້ຕື່ນຈັກໂມງ? ແຕ່ລະມື້ນີ້ຕື່ນຈັກໂມງ? ຕອນເຊົ້ານະ. 4 ໂມງ. ປ້າ ຕື່ນ 4 ໂມງເຊົ້າ. ຄືຕື່ນເຊົ້າແທ້? ປົກກະຕິ. ຕື່ນ 4 ໂມງເນາະ. ແລ້ວຕື່ນເຊົ້າມານີ້ເຮັດຫຍັງແດ່ຕອນເຊົ້ານະ? ໜຶ້ງເຂົ້າ ໜຶ້ງເຂົ້າ ລ້າງຖ້ວຍ ເອົາວຽກເຮືອນເນາະ. ໜຶ້ງເຂົ້າ ລ້າງຖ້ວຍ ຄົວກິນ ຊັກຄອກຊັກເຄື່ອງ ແລ້ວ ແລ້ວກໍໄປໂຮງຮຽນ. ໄປໂຮງຮຽນນີ້ຈັກໂມງ? ໄປໂຮງຮຽນນີ້ 7 ໂມງ. 7 ໂມງເຊົ້າເນາະ. ປົກກະຕິເຂົ້າຫ້ອງຮຽນນີ້ຈັກໂມງ? 8 ໂມງ 00. 8 ໂມງ 00 ເປະເລີຍເນາະ. ຖ້າວ່າໄປບໍ່ທັນເດີ? ໄປບໍ່ທັນກໍຂໍອະນຸຍາດອາຈານຂຶ້ນຫ້ອງ. ອາຈານຕັດຄະແນນບໍ່? ຕັດ. ຖ້າວ່າໄປບໍ່ທັນ 5 ນາທີ ຖືກຕັດຄະແນນບໍ່? ຕັດຈັກຄະແນນ? 5 ຄະແນນ. 5 ຄະແນນ. ແລ້ວຄະແນນເຕັມນີ້ທັງໝົດມີເທົ່າໃດ? ຄະແນນເຕັມ 100. ຈັກຮ້ອຍ? 100. 100. ອໍ ແຕ່ວ່າຄະແນນເຕັມຂອງນ້ອງມີ 100 ເນາະ. ຖ້າວ່າໄປບໍ່ທັນໂຮງຮຽນ ຕັດ 5 ຄະແນນເນາະ. ຕັດຫຼາຍບໍ່ດີເດ້ເນາະ ຄະແນນເນາະ. ແລ້ວ ສົມມຸດວ່າເລີກໂຮງຮຽນຕອນແລງມານີ້ນີ້ ນ້ອງໄປເຮັດຫຍັງແດ່? ບາງມື້ກໍມາຊອກຂອງກິນ. ຊອກຂອງກິນ. ອໍ ບາງມື້ກໍມາເຮັດວຽກເຮືອນ. ເຮັດວຽກເຮືອນ ແລ້ວກໍແຕ່ງຄົວກິນໃຫ້ພໍ່ແມ່ເນາະ. ສົມມຸດວັນເສົາວັນທິດນີ້ດູ ໄປໃສແດ່? ວັນເສົາວັນທິດ ບາງມື້ກໍໄປວຽກ. ໄປວຽກ ເຮັດໄຮ່ບໍ່? ບໍ່. ບໍ່ເຮັດເນາະ. ເຮັດແຕ່ນາ. ເຮັດນາ. ສວນ. ອໍ ສວນສາລີ. ເພາະວ່າຢູ່ນີ້ມັນທົ່ງພຽງເນາະ ເຮັດນາ ເຮັດສວນສາລີ. ເປັນລູກສາວດຽວບໍ່? ບໍ່. ມີອ້າຍນ້ອງຈັກຄົນ? ສາມຄົນ. ມີອ້າຍນ້ອງສາມຄົນ. ນ້ອງເປັນຜູ້ກົກຕິ? ບໍ່ ຜູ້ຫຼ້າ. ຜູ້ຫຼ້າ. ອໍ ລູກສາວຫຼ້າ. ໂອ້ ບ່າວຫຼັງກໍເປັນລູກຊາຍຫຼ້າເນາະ. 16 ປີເນາະ ເມື່ອກີ້ລືມລະ. 17. 17 ປີເຂົ້າ ມ.6 ເນາະ. ບ່າວຫຼັງກໍເປັນລູກຊາຍຫຼ້າຄືກັນ ຕອນນີ້ນະ ລູກສາວຫຼ້າກັບລູກຊາຍຫຼ້າເນາະ. ໂອ້ ນ້ອງສາວເພິ່ນຜູ້ງາມເດ້. ແຕ່ວ່າເສົາອາທິດກໍເຮັດໄຮ່ ເຮັດນາເນາະ ເຮັດນາ ແລ້ວກໍ ສວນສາລີ ເຮັດວຽກຊ່ວຍພໍ່ຊ່ວຍແມ່ ຄົວຄົບຄົວກິນເນາະ ເປັນລູກສາວຫຼ້າ. ໂອເຄ ເອົາ ຂອບໃຈຫຼາຍໆເດີ ທີ່ໃຫ້ສຳພາດໜ້ອຍໜຶ່ງ ລົມນ້ອງສາວເພິ່ນໜ້ອຍໜຶ່ງເນາະ. ດຽວຈະສົ່ງຮູບໃຫ້ເດີ. ໄດ້ເລີຍ. ຊ່ອງຢູທູບອ້າຍກໍຊ່ອງບ່າວຫຼັງ ພາສາລາວ ພິມໄປເຫັນໂລດ. ພາສາລາວຕິ? ນັ້ນແຫຼະ ຖາມອາຈານປີກໍຮູ້ແຫຼະ. ໂອເຄ ຂອບໃຈຫຼາຍໆ.